ກາບສະບາຍດີເນາະ ແມ່ FC ທັງເມືອງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ. ມື້ນີ້ກະທາງນ້ອງທົງກະຊິມາໄມ້ໄປເຮັດຄາງເຕົາຖ່ານເນາະ. ດຽວທາງນ້ອງທົງຊິຕັດກ່ອນ ເພາະວ່າມັນຍາວໂພດ. ແມ່ນ ເພາະວ່າເຮົາຫາກະຕັດເອົາເອງນຳ ແລ້ວກະຊື້ນຳເນາະ ອ້າຍທົງ. ຊື້ນຳຕັດນຳເນາະ. ຊື້ກະຊື້ບໍ່ຫຼາຍດອກ ຊື້ລົດໜຶ່ງສອງລົດ ປະມານນີ້ແຫຼະ. ກາຍຫັ້ນເຮົາກະຕັດເອົາເອງເນາະ ອ້າຍທົງ. ແມ່ນ ອັນໃດເຮົາຕັດໄດ້ເຮົາກະຕັດນີ້. ອັນນີ້ເຮົາຕັດເຮັດຄາງເນາະ ເຮົາສັ່ງເອົານຳມັນ ເອົານຳເພິ່ນນະ ໄມ້ໃຫຍ່ເລີຍເນາະ. ອັນນີ້ເຮົາຕັດໄປເຮັດຄາງເອງເຮົາ. ໂອ້ ຕອນນີ້ທາງອ້າຍທົງເພິ່ນກຳລັງຕັດເນາະ ບັ້ນອອກມັນຍາວກວ່າລໍ້ອີກ. ເພິ່ນມາສົ່ງໄມ້ເດ້ເນາະ ມື້ວານນີ້ສອງລົດ ໄມ້ໃຫຍ່ໆ. ອັນນີ້ກະທາງນ້ອງສາກະເລີຍເຂົ້າມາຕັດຄາງມື້ນີ້ ເຂົ້າມາກັບອ້າຍທົງກັບນ້ອງລິນ ແລ້ວກະນ້ອງໆເນາະ. ເອົາ ນ້ອງລິນ ສະບາຍດີ. ສະບາຍດີ. ຜູ້ຂົນໄມ້ມາ ນ້ອງລິນ ຂົນໄມ້ສັ້ນໆນະ ຄືລໍ້ເລີຍ. ອ້າຍທົງກັບນ້ອງລິນຂົນຂຶ້ນ. ຄາງມັນນີ້ປະມານນີ້ ຄາງມັນກະເຮົາບໍ່ເອົາໃຫຍ່ປານໃດ. ແມ່ນ ເຮົາຊິເລີ່ມເຮັດເຕົາທີສອງບັດນີ້. ເຮົາກະກອງໄປນຳທີ່ເພິ່ນມາສົ່ງສອງລົດມື້ວານນີ້ ເພາະວ່າສັ່ງນຳເພິ່ນ. ຕັດນຳຊື້ນຳເນາະ ເຮົາກະ. ເຮັດວຽກກັບເຮັດຄືນກໍບໍ່ຕ່າງກັນຫຼາຍດອກ ພຽງແຕ່ມັນໄດ້ເງິນຊ້າເຮັດຖ່ານຫັ້ນ. ແມ່ນ ແຕ່ເຮົາກໍໄດ້ພັກນຳເນາະ ເຮັດຖ່ານ. ສ່ວນຫຼາຍນ້ອງທົງກໍບໍ່ໄດ້ພັກເນາະ ໄດ້ເຮັດຕະຫຼອດ. ໄດ້ຢູ່ເພິ່ນ ໄມ້ມັນນ້ອຍ. ໂດຍ ໄດ້ຢູ່. ໂອເຄ ເອົາລໍ້ແກ່ເອົາບໍ່ ຫຼືວ່າຈັ່ງໃດ? ອັນນີ້ຍາວເກີນໄປ ຍາວໂພດ. ຕັດອອກກ່ອນ. ບໍ່ໄດ້ຕັດເລີຍ. ເອົາຍາວເລີຍບໍ່? ມາລຸຍຕັດໄມ້ໄປເຮັດເຕົາທີສອງຕໍ່ເນາະ. ມື້ນີ້ເດັກນ້ອຍມານຳຫຼາຍຄົນ. ແມ່ນ ຫຼັງຈາກເຮົາເຮັດເຕົານັ້ນແລ້ວ ແລ້ວເຮົາກໍຈູດ ແລ້ວເຮົາກໍມາເຮັດເຕົາທີສອງ. ນ້ອງລິນຈັບໄປເດີ. ເອົານ້ຳມາກິນດູ. ນ້ອງວັນດີ ເອົານ້ຳໃຫ້ອ້າຍແດ່. ຢ່າປາກເດີ. ເອື້ອຍຖ່າຍຄລິບຢູ່ເດີ. ມື້ນີ້ອາດຊິບໍ່ໄດ້ເຕັມລໍ້ດອກເນາະ ເພາະວ່າເຮົາມາຕັດເອົາໄມ້ສັງໄພນຳ ສອງລຳນີ້. ທາງນ້ອຍທາງໃຫຍ່ ປົນກັນ. ຕາດອອກພ້ອມ. ຄາງເຮືອນບໍ່ ຫຼືຄາງຖ່ານ? ຄາງເຮືອນບໍ່ ນ້ອງລິນວ່າ. ເຮັດຄາງຖ່ານນະ ນ້ອງລິນເອີຍ. ມາຢູ່ກັນແທ້ນະ. ອັນນີ້ອ້າຍວ່າຍາວເລີຍເດ້ ເຮັດຖ່ານກໍບໍ່ໄດ້ເຮັດເຕົາໃຫຍ່. ແມ່ນ ເຮັດອີກແລ້ວ ເພາະວ່າໄມ້ເພິ່ນເອົາມາສົ່ງເລີຍ. ມັນຫຼາຍໂລດ ເປັນແນວໃດ? ອ້າຍທົງ. ຢຽບ ໂອ້ ເນາະ ປາດເລີຍ. ຄ້າງມັນສ່ຳນີ້ເນາະ ໜ້າຈະພໍດີແຫຼະນີ້ ສ່ຳນີ້ ສ່ຳນີ້ເນາະ. ບໍ່ພໍຈຶ່ງມາຕັດໃໝ່. ແມ່ນ. ເດັກນ້ອຍຫຼາຍ ເອົາພື້ນໜ້ອຍເອົາ ເດັກນ້ອຍຂຶ້ນລໍ້ຫຼາຍຄົນ. ກົ້ມລົງເດີ. ມືກົ້ມລົງເລີຍ ນີ້ກໍໄດ້. ຈັບບິດມາຊິ. ຢ່າຄົມ ມັນຕີກນະ. ຕອນນີ້ຕັດໃກ້ຊິແລ້ວແລ້ວ ບັ້ນເນາະ ບັ້ນພື້ນເອົາຂຶ້ນລໍ ເອົາສຸດເລີຍກໍໄດ້ເທິງ. ມາເລີຍ ໄມ້ຍັງຄືຂາດເຮັດດ້າມທຽມ. ນ້ອງລິນຂົນມາໂລດສອງອັນນະ. ເຮັດດ້າມທຽມ. ເຮັດດ້າມຄາດທາງແມ່ເພິ່ນຫັ້ນເດ້. ນະ ຄັນເອົາ ເອົາໄມ້ນີ້ເຮັດດ້າມຄາດ. ໄມ້ໄຜ່ເດ້ ໃສ່ຖົງເສຍຈັ່ງໃດ? ເອົາໄມ້ໄຜ່ ໄມ້ໄຜ່ນີ້ໃຫ້ເດັກນ້ອຍນັ່ງເນາະ. ໂອ້ ນ້ອງລິນ ແລ້ວ ແລ້ວຕິນ້ອງລິນ. ທາງລົດມາ ໂອ້ ລົດຢູ່ພຸ້ນນະ. ແມ່ນ ນີ້ເລີຍເນາະ ຂ້າງມັນກໍໄດ້ປະມານສ່ຳນີ້ເນາະ. ກໍເອົາບໍ່ເຕັມລໍ້ເນາະ ເພາະວ່າເດັກນ້ອຍເພິ່ນກໍຂຶ້ນລໍ້ ກໍເລີຍເອົາບໍ່ໄດ້ເຕັມລໍ້. ປາໂທ້ ເລີຍ. ໂອ້ ໃຫ້ເດັກໆເພິ່ນຂຶ້ນນັ່ງເລີຍເນາະ ບັດນີ້ຊິເອົາແກ່ໃສ່ລົດຈັກເມືອ ນີ້ເລີຍເນາະ ຕາມທາງນີ້ເລີຍເນາະ. ຮະ? ຂົນກະຕິກຂຶ້ນລົດເດີ. ຂຶ້ນ ເອົາກະຕິກຂຶ້ນ. ໄມ້ພໍດີເຮັດຂ້າງເລີຍເນາະ ມາຕັດຂ້າງຊິເຮັດເຕົາທີສອງອີກ. ທາງເມືອກໍຊິປະມານນີ້ເນາະ ເຮົາກໍມາຕັດຢູ່ແຄມປ່ານີ້ແຫຼະ ນີ້ມັນເປັນຫົນທາງແບບນີ້ເລີຍ. ບັດນີ້ກໍຊິພາກັນໄດ້ເມືອແຫຼະ ນີ້ເລີຍເນາະ ພື້ນທີ່ເຮົາສັ່ງສອງລົດເນາະ ກໍໄດ້ຫຼາຍແຮງເນາະ ຫຼາຍແຮງເນາະ ສອງລົດ ມີແຕ່ໄມ້ໃຫຍ່ໆເລີຍ ມີແຕ່ໄມ້ສ່ຳນີ້ ສ່ຳນີ້ເນາະ ສັ່ງສອງລົດ ເຮົາກໍມີແຕ່ຕັດໄມ້ນ້ອຍແຊມເອົາເອງເຮົາເນາະ. ໄປເບິ່ງເລີຍເນາະວ່າຖ່ານໄມ້ສ່ຳໃດລະ. ແມ່ເພິ່ນວ່າລຸສອງເທື່ອມື້ຄືນນີ້ ນີ້ເລີຍເນາະ ນີ້ກະຊິປະມານນີ້ເນາະ ຄວັນອອກແຕ່ທາງນີ້ເນາະ ທາງຂີ້ດິນແຕກເຂີບນີ້. ຊິຕັດຂ້າງມາເຮັດຢູ່ຫວ່າງນີ້ເນາະ ບັດນີ້ ນີ້ເລີຍເນາະ ແປງພື້ນທີ່ຮຽບຮ້ອຍນີ້ ເຕົາເຮົາກໍໄໝ້ປະມານນີ້ແຫຼະເນາະ ຈູດແຕ່ມື້ວານນີ້ເນາະ. ສວຍເຕີບ ເຮົາຈູດແຕ່ມື້ວານນີ້ກັບຮອດມື້ນີ້ກໍໄດ້ປະມານນີ້. ໂອ້ ລໍໃນໄມ້ກະຍັງບໍ່ໄດ້ເອົາລົງເນາະ ຈັກໜ້ອຍກ່ອນ ພາກັນຊາເມື່ອຍກ່ອນຈຶ່ງເອົາລົງ. ໂອ້ ກະຊິຍູ້ໄປຢູ່ຫວ່າງພຸ້ນເນາະ ມັນຕຳຕໍບໍ່? ໄປ. ມາ ມືຕະປູມັນເກາະ ມັນເກາະມື ລະວັງເດີ ໄດ້ບໍ່? ອ້າຍທົງກັບນ້ອງລິນ ລະວັງເດີນ້ອງລິນ ລະວັງນ້ຳເດີ. ມີແຕ່ຄາງທັງນັ້ນ. ແມ່ນສະບາຍ ອ້າຍທົງ ແມ່ນສະບາຍດີ. ດຳຫົວ. ຖ້າມີອີກນີ້ຊິເຮັດອີກເຕົາໜຶ່ງ. ປາໂທ້ ອ້າຍທົງຫັ້ນນະ ຖ້າມີອີກຊິເຮັດອີກເຕົາໜຶ່ງພຸ້ນ. ຖ້າມີພື້ນທີ່ໄດ໋. ປາໂທ້ ອ້າຍທົງຢາກເຮັດອີກແລ້ວເຕົາໜຶ່ງ ແຕ່ມັນບໍ່ຮູ້ເນາະວ່າຊິເຮັດຢູ່ໃສ. ອ້າຍທົງວ່າ ຖ້າມີພື້ນທີ່ກໍຊິເຮັດອີກເຕົາໜຶ່ງ. ປາ ຊິເຮັດສາມເຕົາພຸ້ນບໍ ອ້າຍທົງ? ແມ່ນ. ປາໂທ້ ແຕ່ມັນບໍ່ມີພື້ນທີ່ແລ້ວ ເອົາສອງເຕົາກໍພໍລະ. ໂດຍ. ເຮົາກໍເຮັດເຕົາໜຶ່ງກໍປະມານນີ້. ບົ້ງໄຕ່ຄໍອ້າຍທົງ ນ້ອງລິນ. ໂອ້ຍ ອ້າຍທົງນີ້ຢ້ານເດ້. ໂອ້ ພໍດີທາງນ້ອງທົງກໍສັ່ງຟືນມາ ກໍເອົາຟືນແຕ່ໄມ້ໃຫຍ່ເນາະ ໄມ້ໃຫຍ່ແຖວນີ້ເພິ່ນກໍບໍ່ຢາກໃຫ້ຕັດປານໃດ ບໍ່ໄດ້ໃຫ້ເອົາຈັກຕັດເນາະ. ຖ້າເອົາເລື່ອຍກໍ ມັນກໍຕັດໄດ້ຢູ່ເນາະພໍ່ແມ່ພີ່ນ້ອງ ແຕ່ວ່າເຮົາກໍສັ່ງເອົາແດ່ ມັນກໍທຸນແຮງເອົາໄປໜ້ອຍໜຶ່ງ ແລ້ວກໍເຮົາກໍໄປຕັດເອົານຳ ຕົວໃດທີ່ມັນນ້ອຍໆເນາະ ທີ່ເຮົາຕັດໄດ້ ແມ່ນ ສະບາຍໆ ແບບນ້ອງໆເພິ່ນຫາມໄດ້ແບບນີ້ເນາະ. ແມ່ນ. ເຮົາເອົາໄມ້ໃຫຍ່ຫຼາຍກໍແບບ ເຮົາເລື່ອຍກໍເມື່ອຍແລ້ວ ພັດຊິມາຫາໄມ້ອີກກໍບໍ່ໄຫວເນາະ. ອັນນີ້ກໍເອົາມາໃຫ້ເພິ່ນມາສົ່ງໃຫ້ປະມານສອງລົດເນາະພີ່ນ້ອງ. ແມ່ນ ກາຍຫັ້ນເຮົາຕັດເອົາເອງເບິດເນາະບັດນີ້. ແມ່ນ ກາຍຫັ້ນເຫຼືອນະເຮົາກໍຕັດເອົາເອງເບິດ. ແມ່ນ. ແຕ່ຕອນນີ້ທາງນ້ອງທົງກໍຊິມາກໍ່ແຖວນີ້ເນາະ ບັດນີ້. ເອົາ ເປັນຂຸມນີ້. ມາເຮັດໝ່ອງນີ້ອີກເຕົາໜຶ່ງນີ້ ໂຕນີ້ກໍເລີ່ມໄໝ້ເບິດແລ້ວໂຕນີ້. ຍັງບໍ່ເລີ່ມໄໝ້ເບິດ. ເລີ່ມແລ້ວນີ້ ເລີ່ມເຄິ່ງໜຶ່ງແລ້ວ ເກືອບເຄິ່ງແລ້ວ ເຕົາໂຕນີ້ນະ. ໂດຍ ເອົາ ກໍຊິໄດ້ມາເຮັດຕູບຕໍ່. ໂດຍ. ໂດຍເນາະ ທາງນ້ອງທົງກໍຂອບຄຸນຂອບຄຸນເນາະ ທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ. ມື້ນີ້ກໍທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ. ທາງນ້ອງທົງກໍຊິຂໍລາໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.